ຮັກສາງ່າຍ ໄດ້ຜົນດີກັບໝໍອາທິດ. ມື້ນີ້ຊິມາແນະນຳປະໂຫຍດສານສະກັດແບລັກລາສເບີຣີ ຢູ່ໃນອາຫານເສີມຄໍລາຟຽວກ່ອງນີ້ ວ່າມັນສາມາດຊ່ວຍເສີມສ້າງ ແລະ ຟື້ນຟູສຸຂະພາບໄດ້ແນວໃດ. ຖ້າພ້ອມແລ້ວ ໄປເບິ່ງກັນເລີຍ. ອັນທີໜຶ່ງ ດີຕໍ່ລະບົບຫົວໃຈ ແລະ ຫຼອດເລືອດ. ມັນຊິໄປຊ່ວຍລົດໄຂມັນໃນເລືອດ, ຄວບຄຸມລະດັບນ້ຳຕານໃນເລືອດ ແລະ ລົດຄວາມສ່ຽງຕໍ່ໂລກຫົວໃຈໄດ້. ສອງ ລົດຄວາມສ່ຽງຕໍ່ໂລກຊຳເຮື້ອ ປະເພດພວກມະເຮັງ, ພວກເບົາຫວານ, ພວກຄວາມດັນ ແລະ ໂລກສະໝອງເສື່ອມໄດ້. ອັນທີສາມ ສົ່ງເສີມລະບົບຂັບຖ່າຍ ເພາະວ່າຢູ່ໃນແບລັກລາສເບີຣີນີ້ມີໃຍອາຫານສູງ, ມັນຊ່ວຍເຮັດໃຫ້ລະບົບຂັບຖ່າຍນີ້ດີຂຶ້ນ. ບໍ່ພຽງເທົ່ານັ້ນ, ມັນຍັງສົ່ງເສີມການເຮັດວຽກຂອງລຳໄສ້ນີ້ໄດ້ຢ່າງມີປະສິດທິພາບ. ອັນທີສີ່ ບຳລຸງຜິວພັນ ເພາະວ່າຢູ່ໃນແບລັກລາສເບີຣີນີ້ມີວິຕາມິນຊີ ແລະ ສານຕ້ານອະນຸມູນອິດສະຫຼະ ທີ່ມັນສາມາດຊ່ວຍເສີມສ້າງຄໍລາເຈນໃຫ້ກັບຜິວໜັງ, ເຮັດໃຫ້ຜິວເຮົານີ້ເຊາະໃສ, ບໍ່ເກີດຮອຍຫ່ຽວຍົນ. ອັນທີຫ້າ ບຳລຸງລະບົບປະສາດ ແລະ ສະໝອງ ເພາະວ່າຢູ່ໃນແບລັກລາສເບີຣີມີສານຕ້ານອະນຸມູນອິດສະຫຼະ ທີ່ຊ່ວຍໃນການເຮັດວຽກຂອງລະບົບປະສາດ ແລະ ສະໝອງໄດ້. ອັນທີຫົກ ມີສານຕ້ານອະນຸມູນອິດສະຫຼະສູງ. ຢູ່ໃນແບລັກລາສເບີຣີມີສານແອນໂທໄຊຍານິນ ມີລິດຕ້ານອະນຸມູນອິດສະຫຼະ ຊ່ວຍປ້ອງກັນເຊວເສື່ອມສະພາບ ຫຼືວ່າບໍ່ໃຫ້ຮ່າງກາຍຊຸດໂຊມໄວ. ຖ້າສົນໃຈຕ້ອງການຢາກຮັກສາ ຫຼືວ່າຢາກຟື້ນຟູສຸຂະພາບ ສາມາດທັກຫາໄດ້ທີ່ເຟສສ່ວນໂຕ ຫຼື ເບີວັອດແອັບຢູ່ໃນຄລິບນີ້. ສຳລັບຄລິບນີ້ມີພຽງເທົ່ານີ້, ແລ້ວພໍ້ກັນໃໝ່ໃນຄລິບຕໍ່ໄປ. ສະບາຍດີ.